ບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວສິງນ້ອຍຄືເກົ່າ. ມື້ນີ້ບ່າວສິງນ້ອຍຊິມາເຮັດນ້ຳຈິ້ມແຈກສູດໃຫ້ພີ່ນ້ອງເຮົາເບິ່ງນຳກັນເນາະ. ນີ້ຄືນ້ຳມະຂາມເດີພີ່ນ້ອງ, ນ້ຳມະຂາມປຽກ. ນ້ຳມະຂາມປຽກນີ້ຈະປະມານ 4 ຊ້ອນນັ້ນແຫຼະ, 4 ຊ້ອນກວ່າໆ, 4 ຊ້ອນໃຫຍ່ເດີພີ່ນ້ອງ. ແລ້ວກໍຊິມີໄອ້ຫອມແດງ, ຫອມແດງສັບເປັນລູກເຕົາເນາະພີ່ນ້ອງ, ມີຕົ້ນຫອມຊອຍກັບຜັກຊີຝຣັ່ງເນາະພີ່ນ້ອງ, ມີຕົ້ນຫອມຊອຍກັບຜັກຊີຝຣັ່ງເນາະພີ່ນ້ອງ, ເຂົ້າຂົ້ວ, ນ້ຳປາ, ຊູລົດ ແລ້ວກະນ້ຳເຊື່ອມ. ນ້ຳເຊື່ອມນີ້ຕົ້ມໄວ້ແລ້ວເນາະພີ່ນ້ອງ, ນ້ຳເຊື່ອມກະນ້ຳຕານທຳມະດານີ້ແຫຼະພີ່ນ້ອງ, ແລ້ວກະພິກປົ່ນເນາະ. ເບິ່ງເອົາເດີພີ່ນ້ອງ. ເຮົາມາປຸງກັນເລີຍເນາະພີ່ນ້ອງເນາະ. ນ້ຳປານີ້ປະມານເຊຍໜຶ່ງກັບເຄິ່ງໜຶ່ງພີ່ນ້ອງ. ນີ້ນ້ຳເຊື່ອມເດີພີ່ນ້ອງ, ນ້ຳເຊື່ອມ 1 ຊ້ອນ, 1 ຊ້ອນໃຫຍ່ເດີ. ເຊື່ອມກໍຊິສ່ຳກັນກັບນ້ຳປາພີ່ນ້ອງ. ລົນໆ ມັນເຂົ້າກັນກ່ອນເນາະ. ຊູລົດປະມານສ່ຳນີ້ເນາະພີ່ນ້ອງ, ເຄິ່ງເຊຍຈັກໜ່ອຍ. ຢູ່ປະເທດລາວເຮົານີ້ຊ້ອນໃຫຍ່ເດ້ນີ້. ຕາມດ້ວຍພິກປົ່ນພີ່ນ້ອງ 1 ເຊຍ. 1 ເຊຍກັບເຄິ່ງໜຶ່ງ. ເຂົ້າຂົ້ວນີ້ບໍ່ຕ້ອງໃສ່ຫຼາຍເດີພີ່ນ້ອງ, ມັນຊິອືດເນາະ. ສູດນີ້ກໍຂາຍປະມານ 2 ມື້ເບິດພີ່ນ້ອງ, ເຮັດໄວ້ສ່ຳນີ້ປະມານ 2 ມື້ເບິດ. ຖາມວ່າຂາຍໄດ້ເງິນເທົ່າໃດສູດນີ້? ຫຼາຍລ້ານແຫຼະພີ່ນ້ອງ ເຂົາເຮັດມາເນາະ. ນີ້ຄືເອົາຄວາມຮູ້ເລັກໆນ້ອຍໆມາບອກພີ່ນ້ອງເນາະ. ຕົ້ນຫອມຊອຍ ແລ້ວກໍຜັກຊີຝຣັ່ງຊອຍ ແລ້ວກໍນີ້ກໍຊິເປັນລູກເຕົາເນາະພີ່ນ້ອງ, ເຮັດເປັນລູກເຕົາ ຫອມຫົວໃຫຍ່ຫັ້ນນະ, ຫອມແດງໃຫຍ່ນະ. ເຮົາຊິມາຕີໃຫ້ມັນເຂົ້າກັນເນາະພີ່ນ້ອງ. ສູດນີ້ຮັບຮອງວ່າຂາຍໄດ້ເງິນລ້ານແນ່ນອນພີ່ນ້ອງ, ຕາມຮ້ານອາຫານເນາະ. ຈີດຈາດເລີຍພີ່ນ້ອງ, ສາມລົດເລີຍ ປ່ຽວ ຫວານ ເຄັມ. ນີ້ເໝາະສຳລັບຄໍໝູຍ່າງເນາະພີ່ນ້ອງ, ກິນກັບຈິ້ມຈຸ່ມກໍໄດ້ເດ້ນີ້. ຄໍໝູຍ່າງ ຫຼືວ່າເນື້ອຍ່າງນະພີ່ນ້ອງ, ກິນກັບຈິ້ມຈຸ່ມກໍໄດ້ ຫຼືວ່າກິນກັບໄກ່ຍ່າງກໍໄດ້ ອີ່ຫຍັງຕ່າງໆເນາະ.